ຂວງສາລະວັນ, ເຊິ່ງທາງດ້ານອະນຸກຳມະການເນື້ອໃນກອງເລຂາກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສາລະວັນ ໄດ້ຈັດປະຊຸມສຳມະນາລະດົມຄວາມຄິດເຫັນໃສ່ຮ່າງລາຍງານການເມືອງ, ຮ່າງແຜນພັດທະນາເສດຖະກິດສັງຄົມຮອບທີ 1. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງແຂວງ ພາຍໃຕ້ການເປັນປະທານຂອງທ່ານ ສົມໃຈ ອຸ່ນຈິດ ຄະນະປະຈຳພັກແຂວງ, ຮອງເຈົ້າແຂວງສາລະວັນ, ຫົວໜ້າອະນຸກຳມະການເນື້ອໃນຂັ້ນແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສົມໃຈ ອຸ່ນຈິດ ໄດ້ມີຄຳເຫັນກ່າວເປີດກອງປະຊຸມສຳມະນາໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ, ແນໃສ່ໃນການຄົ້ນຄວ້າໃນດ້ານເນື້ອໃນ ເພື່ອລະດົມແນວຄວາມຄິດເຂົ້າໃສ່ໃຫ້ມີເນື້ອໃນທີ່ເລິກເຊິ່ງ, ຄົບຖ້ວນ, ຖືກຕ້ອງ, ສອດຄ່ອງຢ່າງພາວະວິໄສ ແລະ ເພື່ອເຮັດໃຫ້ກຳນົດທິດທາງໄປໃນລວງດຽວກັນ. ນັບແຕ່ຂັ້ນຮາກຖານບ້ານເມືອງໃຫ້ຖືກທິດ, ຮັບປະກັນໃຫ້ມີການປ່ຽນແປງ, ມີລັກສະນະວິທະຍາສາດ, ໂດຍສະເພາະການກຳນົດແນວທາງການເມືອງ, ການພັດທະນາເສດຖະກິດສັງຄົມແຂວງໃນໄລຍະ 5 ປີຕໍ່ໜ້າ, ຖືເປັນເນື້ອໃນພື້ນຖານເພື່ອໃຫ້ອະນຸກຳມະການເນື້ອໃນນຳໄປຄົ້ນຄວ້າປັບປຸງໃຫ້ແທດເໝາະກັບສະພາບຄວາມເປັນຈິງຂອງແຂວງສາລະວັນ, ພ້ອມທັງໄດ້ຜ່ານຮ່າງລາຍງານການເມືອງໂດຍສັງເຂບ. ໂດຍຍົກໃຫ້ເຫັນເຖິງການຈັດຕັ້ງປະຕິບັດມະຕິ 9 ຂອງອົງຄະນະພັກແຂວງ, ຜົນສຳເລັດຫຼາຍດ້ານໃນການຊີ້ນຳນຳພາໃນໄລຍະ 5 ປີຜ່ານມາ, ຕີລາຄາດ້ານຕັ້ງໜ້າ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ການກຳນົດຈຸດສຸມທິດທາງໃນຕໍ່ໜ້າ. ທັງໄດ້ສະເໜີດ້ານເນື້ອໃນຄຳຂວັນຂອງການດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ໂຄງສ້າງຂອງຮ່າງບົດລາຍງານການເມືອງດ້ານເນື້ອໃນລະອຽດໃນແຕ່ລະຂົງເຂດວຽກງານ, ທັງໄດ້ຊີ້ໃຫ້ເຫັນເຖິງການນຳພາຊີ້ນຳຂອງຄະນະພັກໃນສະໄໝທີ 9 ໂດຍສະເພາະວຽກງານທີ່ມີຄວາມພົ້ນເດັ່ນ ເປັນຕົ້ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ດ້ານວັດທະນະທຳສັງຄົມ, ວຽກງານບູລະນະກົງຈັກລັດ ແລະ ອົງການປົກຄອງ, ວຽກງານແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ການຕ່າງປະເທດ ແລະ ວຽກງານການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ທັງໄດ້ມີການຜ່ານຮ່າງແຜນພັດທະນາເສດຖະກິດສັງຄົມຂອງແຂວງສາລະວັນ, ໄດ້ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຍົກສູງຄວາມຮັບຜິດຊອບ, ປະກອບຄຳຄິດຄຳເຫັນໃສ່ຮ່າງເນື້ອໃນທັງສອງບົດຢ່າງກົງໄປກົງມາ, ມີເນື້ອໃນທີ່ສອດຄ່ອງກັບການຊີ້ນຳນຳພາ, ການກຳນົດແນວທາງການພັດທະນາເສດຖະກິດສັງຄົມຂອງທັງສອງເມືອງ, ຕິດພັນກັບການກຳນົດທິດທາງແຜນການ, ຈຸດສຸມຂອງແຂວງ, ຍົກໃຫ້ເຫັນເຖິງບັນຫາ, ຕີລາຄາຢ່າງຈະແຈ້ງຊັດເຈນ ແລະ ສະເໜີບັນຫາໃນຫຼາຍແງ່ມຸມ ເພື່ອສະເໜີໃຫ້ຄະນະຮັບຜິດຊອບນຳໄປຄົ້ນຄວ້າປັບປຸງໃສ່ໃນຮ່າງເນື້ອໃນລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມ ທີ່ຈະນຳສະເໜີໃນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສາລະວັນ.